ສະບາຍດີທ່ານຜູ້ຟັງ ແລະກະຜູ້ຕິດຕາມແອັບລາວເຮວ ມາພົບອີກກັນຄັ້ງໜຶ່ງໃນຕົ້ນປີ. ຂໍຝາກຄວາມສຸກສະບາຍດີຫາພໍ່ແມ່ພີ່ນ້ອງທ່ານຜູ້ທີ່ຕິດຕາມລາຍການຂອງແອັບລາວເຮວ. ມື້ນີ້ຂ້າພະເຈົ້າທ່ານໝໍພອນປະເສີດອີກຄັ້ງ ຝາກຄວາມສະບາຍດີ ຖາມສຸຂະພາບຕົ້ນປີໃໝ່ ອວຍພອນທຸກຄົນໃຫ້ມີສຸຂະພາບແຂງແຮງ. ມາພົບກັນແອັບມື້ນີ້ ທ່ານໝໍຈະສືບຕໍ່ໃນພາກສອງ ເອີ້ນວ່າພະຍາດບໍ່ຕິດຕໍ່. ພະຍາດບໍ່ຕິດຕໍ່ແມ່ນຫຍັງ ແລະກະສາເຫດເປັນຄືແນວໃດ? ມີພະຍາດໃດແດ່ທີ່ຮຽກກັນວ່າພະຍາດບໍ່ຕິດຕໍ່ ແລະວ່າສຸດທ້າຍມັກເກີດນຳກໍລະນີໃດ? ວິທີປ້ອງກັນເປັນຄືແນວໃດ? ກໍບັນຫາທີ່ພະຍາດບໍ່ຕິດຕໍ່ກໍຄືຮູ້ນຳກັນ ແມ່ນພະຍາດທີ່ບໍ່ຕິດແປດລະຫວ່າງຄົນຕໍ່ຄົນ ເຖິງມັນເກີດໃນຢູ່ຕົວຂອງໃຜຂອງມັນ ຫຼືຮຽກຢ່າງໜຶ່ງວ່າເປັນພະຍາດປະຈຳຕົວກໍວ່າໄດ້ເນາະ. ກໍຕາມສະຖິຕິໃນປັດຈຸບັນ ພະຍາດດັ່ງກ່າວກໍນັບມື້ນັບທະວີຄູນສູງຂຶ້ນ ແລະມີຄວາມສ່ຽງສູງຕໍ່ການເສຍຊີວິດ. ຕາມການຂໍ້ມູນຈາກອົງການອະນາໄມໂລກ ເຫັນວ່າບັນດາປະເທດທີ່ພັດທະນາມີຜູ້ເສຍຊີວິດປະມານ 40 ປາຍລ້ານຄົນໃນແຕ່ລະປີ, ກວມເອົາ 70 ປາຍເປີເຊັນຂອງການເສຍຊີວິດໃນທົ່ວໂລກ. ພະຍາດນັ້ນມີພະຍາດໃດແດ່? ກະທ່ານໝໍຈະເລົ່າແຕ່ບັນດາຊື່ພະຍາດຫຼັກໆ. ຖັດຈາກນີ້ໄປ ບັນດາແອັບຕໍ່ໄປ ທ່ານໝໍຈະເວົ້າໄປໃນແຕ່ລະພະຍາດ ເພື່ອວິໄຈທາງດ້ານສາເຫດ ແລະ ວິທີປ້ອງກັນ. ສ່ວນຫຼາຍກໍແມ່ນພະຍາດທີ່ທ່ານໝໍໄດ້ກ່າວໄປແລ້ວ ແລະ ມີຫຼາຍພະຍາດທີ່ບໍ່ທັນໄດ້ກ່າວ. ມື້ນີ້ສັງລວມຄືນໃໝ່ ໃຫ້ທ່ານຜູ້ຊົມທາງບ້ານໄດ້ຮັບຮູ້ ແລະ ເຂົ້າໃຈ ແລະ ມີການເຝົ້າລະວັງ ແລະ ກໍມີວິຖີຊີວິດຢ່າງທີ່ເໝາະສົມ. ພະຍາດບໍ່ຕິດຕໍ່ຄື ອັນທີໜຶ່ງກໍຄືບັນດາພະຍາດຫົວໃຈຫຼອດເລືອດ, ທີສອງແມ່ນພະຍາດລະບົບຫາຍໃຈຊຳເຮື້ອ, ພະຍາດເບົາຫວານ, ພະຍາດໂລກຂອງປະດົງຄໍ, ພະຍາດຫອບຫືດ ແລະ ພະຍາດສະໂຕຣກ ຖືວ່າພະຍາດຂອງພາວະວິກິດເນາະ. ແລ້ວກໍສຸດທ້າຍກໍຄືມະເຮັງ. ພະຍາດທີ່ກ່າວມານີ້ພົບຢູ່ໃນຜູ້ທີ່ອາຍຸສູງທັງນັ້ນ ກໍເປັນສ່ວນໃຫຍ່ເນາະ, ແຕ່ກໍຜູ້ອາຍຸບໍ່ສູງກໍອາດຈະມີ ແຕ່ວ່າເປີເຊັນກໍຫາກໜ້ອຍ. ກໍພະຍາດຫົວໃຈກໍຄືທີ່ເກີດຈາກພະຍາດກະເສັ້ນເລືອດ ມັນເກີດຈາກຄວາມດັນ ຄືທ່ານໝໍໄດ້ກ່າວໄປແລ້ວນັ້ນເນາະ ເປັນຕົວຫຼັກ ແລ້ວກໍພະຍາດໄຂມັນທີ່ກ່ຽວພັນກັບຫົວໃຈ. ທີສອງກໍຄືພະຍາດເບົາຫວານເນາະ, ມັນເກີດຈາກການເຜົາຜານທີ່ພະລັງງານຈາກການກິນ ການດື່ມອາຫານເຂົ້າສູ່ຮ່າງກາຍ ທີ່ເຮົາບໍ່ໄດ້ມີການກຳນົດ ແລະ ຄວບຄຸມ ເຮັດໃຫ້ການເຜົາຜານພະລັງງານມີຄວາມວຸ່ນວາຍ. ແລະ ອີກສິ່ງໜຶ່ງກໍພະຍາດລະບົບຫາຍໃຈຊຳເຮື້ອ ກໍເກີດການອັກເສບ ການອຸດຕັນຂອງລະບົບຫາຍໃຈເນາະ. ສ່ວນສາເຫດ ແລະ ອາການທີ່ພະຍາດບໍ່ຕິດຕໍ່ນີ້ ລະແມ່ນວ່າມີຫຼາຍສາເຫດ ຂຶ້ນກັບແຕ່ລະປະເພດຂອງພະຍາດເນາະ, ຂຶ້ນກັບແຕ່ລະພະຍາດ ແລ້ວກໍມີປັດໄຈສ່ຽງຢູ່ເລື້ອຍໆເນາະ. ບັນດາພະຍາດນັ້ນມີອາການທີ່ແຕກຕ່າງກັນໄປ, ມີບາງພະຍາດກໍຈະມີອາການເຈັບ, ມີການອ່ອນເພຍ, ມີອາການໄຂ້ ຢ່າງຫຼາຍອັນ. ແລະ ປັດໄຈທີ່ຜົນກະທົບຫັ້ນ ຕົ້ນຕໍກໍແມ່ນແຜນວິຖີຊີວິດເນາະ, ແວດລ້ອມດຳລົງຊີວິດ, ມົນລະພິດສິ່ງແວດລ້ອມ ແລະ ຄວາມຊິນເຄີຍຢູ່ໃນການດຳລົງຊີວິດເນາະ, ອັນນັ້ນເປັນຕົ້ນຫຼັກ. ແລ້ວກໍຄວາມກ່ຽວພັນທາງພັນທຸກຳ, ກ່ຽວພັນເຖິງອາການພູມແພ້, ກ່ຽວພັນທາງອາຍຸ ແລະ ອື່ນໆ. ອັນນັ້ນໂດຍສັງລວມກໍຄືເຊັ່ນນັ້ນ. ກະວິທີປ້ອງກັນກໍງ່າຍດາຍເນາະ, ຖ້າຫາກເປັນຄວາມດັນເລືອດສູງຕົວຢ່າງ, ເຮົາກໍໝັ່ນຕິດຕາມແທກຄວາມດັນ ຄືທ່ານໝໍໄດ້ເວົ້າໃນຜ່ານແອັບຜ່ານມາ, ແລ້ວກໍຈຳກັດສິ່ງທີ່ເກີດຜົນກະທົບເປັນຕໍ່ລະບົບເສັ້ນເລືອດ. ຖ້າຫາກເປັນຂອງພະຍາດປະດົງຄໍ, ເປັນຂອງໂລກເກົານີ້ ເຮົາກໍຊອກຫາສາເຫດທີ່ວ່າເປັນປັດໄຈໃດທີ່ພາເປັນໂລກເກົາ ເຮົາກໍຫຼີກລ່ຽງ. ແຕ່ຢາທີ່ບໍ່ຈຳເປັນຊື້ ກໍຄືຫຼີກລ່ຽງປັດໄຈສ່ຽງ ແລະກໍຫັດກາຍຢ່າງສະໝ່ຳສະເໝີເນາະ, ຫັດກາຍຕາມ ທີ່ຄວາມສາມາດທີ່ເຮົາມີ ໃຫ້ເໝາະສົມກັບສຸຂະພາບ. ອັນນັ້ນຄືຢາວິເສດ. ບັນຫາທີສອງ ກໍການກິນການດື່ມທີ່ໃຫ້ມັນຖືກຕ້ອງຕາມຫຼັກອະນາໄມ, ລະບົບການພັກຜ່ອນ ແລະ ເຮັດວຽກ. ອັນນັ້ນທ່ານໝໍຈະແນະນຳໂດຍຄ່າວໆ. ໃນອັນຕໍ່ໄປ ທ່ານໝໍຈະເວົ້າໃນແຕ່ລະພະຍາດ, ສາເຫດ ແລະ ວິທີປ້ອງກັນໂດຍລະອຽດ. ມື້ນີ້ເວົ້າພາບໂດຍລວມທັງພະຍາດທີ່ບໍ່ຕິດຕໍ່. ຂອບໃຈທ່ານຜູ້ຊົມຜູ້ຟັງທາງບ້ານທີ່ໃຫ້ຄວາມສົນໃຈ ແລະ ຕິດຕາມແອັບຂອງທ່ານໝໍ. ຫວັງວ່າສຸຂະພາບເປັນສິ່ງຍອດຍິ່ງທີ່ປະເສີດຂອງທ່ານ. ຂອບໃຈທຸກທ່ານໄດ້ຊົມລາຍການຂອງແອັບລາວເຮວ. ຂໍຂອບໃຈ.